ະບາຍດີທຸກຄົນ, ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງຂອງກຸກກິກສາວນ້ອຍລ່ອງຊານເດີ. ມື້ນີ້ເນາະທຸກຄົນ, ກຸກກິກຈະພາທຸກຄົນໄປຣີວິວທີ່ສວນຂອງອີ່ແມ່ເນາະທຸກຄົນເນາະ, ເພາະວ່າເຮົາບໍ່ໄດ້ໄປຣີວິວດົນລະເນາະ. ມີໝາກມ່ວງແດ່ ມີອັນໃດແດ່ເນາະທຸກຄົນເນາະ, ລະກະໄປເບິ່ງເປັດເບິ່ງໄກ່ ເຊິ່ງຫ່າງຈາກເປັດຈາກໄກ່ຕັ້ງແຕ່ມື້ແມ່ບໍ່ຢູ່ ມື້ໄປເກືອຕັ້ງແຕ່ດົນໆພຸ້ນລະເນາະທຸກຄົນເນາະ. ມາເບິ່ງວ່າໄກ່ແມ່ເຫຼືອຈັກໂຕ ເຊິ່ງເອົາໄປທຳອາຫານຫຼາຍໂຕເຕີບແລ້ວເນາະທຸກຄົນເນາະ. ດຽວພາທຸກຄົນໄປເບິ່ງ. ຕອນນີ້ແມ່ຫັ້ນກຳລັງແມ່ນໝາກມ່ວງຢູ່ ເພິ່ນຊິເອົາໝາກມ່ວງໄປເຮັດໝາກມ່ວງແຜ່ນທຸກຄົນ, ລໍຖ້າເບິ່ງເດີ. ແມ່ກັບກຸກກິກຊິພາກັນເອົາໝາກມ່ວງໄປເຮັດໝາກມ່ວງແຜ່ນເນາະທຸກຄົນເນາະ. ປະມານຖ້າໝາກມ່ວງສຸກພ້ອມໆກັນພຸ້ນລະທຸກຄົນ ຈຶ່ງຊິໄດ້ໄປເຮັດທຸກຄົນ. ກຸກກິກຢູ່ເກົາຫຼີເນາະຕອນນີ້ເນາະ. ໜູໄມ່ຮ້ອນນະຄະ ມັນເຢັນດີ. ກໍຄືເມື່ອກີ້ນີ້ພໍ່ກິກຫັ້ນຫາກະຕັດຫຍ້າໄປທຸກຄົນ, ຕັດຫຍ້າທຳຄວາມສະອາດສວນ. ດຽວພາທຸກຄົນເຂົ້າໄປກັນ. ນີ້ທຸກຄົນ, ນີ້ກໍຈະເປັນທາງເຂົ້າສວນເຮົາເນາະ, ເຊິ່ງອັນນີ້ເຮົາຈະບໍ່ເຂົ້າເນາະທຸກຄົນເນາະ, ເຮົາຕ້ອງມາເຂົ້າປະຕູເນາະ. ນີ້ກໍຄືທາງເຂົ້າປະຕູເນາະທຸກຄົນເນາະ. ນີ້ ອັນນີ້ກໍຄືລົກໄກ່ ຄືເມື່ອກີ້ພໍ່ກິກຫັ້ນຫາກະມາຕັດຫຍ້າສວນທຸກຄົນ ເພາະວ່າແມ່ກຸກກິກເອົາຂອງເຂົ້າໜີກ່ອນເດີ. ເຊິ່ງເມື່ອກີ້ພໍ່ຫາກະມາຕັດ ເພາະວ່າມັນຮົກແຮງທຸກຄົນ ແລ້ວກະຍາມນີ້ຍາມຝົນ ຢ້ານມີຂີ້ເຂັບແມງມອດ ມີງູມີແງວ. ນີ້ ພໍ່ຫາກະຕັດໄປແປະເລີດເຕີດເລີຍທຸກຄົນ. ເຊິ່ງ ໂອ້ ລຽບຮ້ອຍ. ພໍ່ກິກຕັດຫຍ້າທຸກຄົນ ເມື່ອກີ້ນີ້ນະ ໃບຂີ້ຫູດ ລຽບຮ້ອຍ. ອີ່ແມ່ດ່າແນ່ເນາະອັນນີ້. ມັນລົ້ມເດ້ພໍ່ລຸງ. ລຽບຮ້ອຍ ໃບຂີ້ຫູດອີ່ແມ່. ມັນຮົກໂພດ ບໍ່ເຫັນໃບຂີ້ຫູດນີ້ ມັນເຕຍນີ້. ລຽບຮ້ອຍ ໃບຂີ້ຫູດ. ແຕ່ວ່າປາມັນຂຶ້ນຢູ່ດອກເນາະປາເນາະ, ລາວບໍ່ໄດ້ຕັດຈຳເດ້. ໃບຂີ້ຫູດ ອັນນີ້ມັນປຸກຫຍັງວະ? ອັນນີ້ນະ ນີ້ນະ ໂຕຈັກຈັ່ນວ່າຢູ່ກອງຫັ້ນນະ. ຈະມາເກັບອອກໄປ. ນີ້ ມາເບິ່ງວ່າຜົນເສຍຫາຍຊິເສຍຫາຍຈັກຕົ້ນນີ້. ໄປໜຶ່ງຕົ້ນທຸກຄົນ. ອັນນີ້ບໍ່ໄປ. ອັນນີ້ເປັນກົກໝາກມີ ມັນຊິລອດຢູ່ບໍ່ວະ ກົກໝາກມີນີ້ ຮະ? ແມ່ ແມ່ ກົກໝາກມີເດ້ນີ້ທຸກຄົນ. ກົກໝາກມີນະຄະ. ຫັກເອົາໂຕຕາຍອອກ ເພາະວ່າມັນມີໂຕຕາຍກັບໂຕບໍ່ຕາຍເດ້. ອັນນັ້ນຫັ້ນແມ່ນກົກໝາກເງາະ. ອັນນີ້ມັນກົກໝາກລິນຈີ່ນະຄະ. ຄືຢູ່ລ່ອງຊານເຂົາປູກລິນຈີ່ຫຼາຍແຮງເລີຍທຸກຄົນ ຢູ່ລ່ອງຊານ ແບບປາດ ເຮືອນໃດກໍຈົນວ່າເຕັມ ແລ້ວແມ່ກໍເລີຍມາປູກນຳ. ອັນນີ້ກໍຄືມະມ່ວງອາໂວຄາໂດນະຄະ. ອາໂວຄາໂດນີ້ຕົ້ນໃຫຍ່ລະທຸກຄົນ ຊົງໄດ້ກິນຢູ່ດອກຕົ້ນນີ້ນະ. ຄືຊິກິກໄປຮຽນຕໍ່ກັບມາກໍຄືຊິບໍ່ທັນໄດ້ກິນ. ນີ້ເປັນກົກໝາກລຳໄຍ. ອັນນີ້ງາມເດ້. ຮາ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  ເຈົ້ານີ້ແມ່ນບໍ່ຜູ້ມາກິນຜົນຜະລິດຂ້ອຍ? ເອົາຢູ່ໃສລະເດ? ຣີວິວສວນແມ່ນະຄະ. ນີ້ ອັນນີ້ແມ່ນກົກໝາກລຳໄຍ. ອັນນີ້ກໍແມ່ນນຳໝາກເງາະ ໝາກຫຍັງ. ເອົາ ມີອີກລະເດ້ ເກາະກະບີ. ໄປລະ. ອັນນີ້ເດ້ ມັນໂຕອັນໃດກິນ ໂຕນີ້ຕິກິນໃບແທ້ໆ ຫັ້ນເດ້. ໂຕແມງໄມ້ທຸກຄົນ ແມງໄມ້ເຕັມໆ. ອັນນີ້ແມ່ນໝາກມ່ວງຈາກຮາ ມື້ນັ້ນຢາກລອງຊິມວ່າມັນເປັນລົດຊາດແນວໃດ ລະເອົາຢູ່ຫັ້ນໄປລະ ມື້ວານມື້ກ່ອນນີ້ບໍ ເອົາຕົ້ນນີ້ໄປ ເພາະວ່າແມງກິນມັນ. ນີ້ໝາກນີ້ເດີທຸກຄົນ ນີ້ເດີ ແກະໃຫ້ທຸກຄົນເບິ່ງເດີ. ນີ້ໄງ ໝາກມ່ວງຂອງແທ້ເດ້ນີ້ທຸກຄົນ ບໍ່ແມ່ນຂອງປອມເດີ ອັນນີ້ນະ ເປັນສີມ່ວງເລີຍ. ຊ່ວງນີ້ຍາມນີ້ໃຜກໍມີໝາກມ່ວງກິນເນາະທຸກຄົນ. ອັນນີ້ເຍີສຸດນະທຸກຄົນ ອັນນີ້ນະ ບັກເຍີໆ ອັນນີ້ນະ ກັບອັນນັ້ນ ອັນນີ້ເຍີ ເຍີກວ່າໝູ່ ໄອ້ມັນເນົ່ານີ້ນະ ແຕ່ວ່າຮອງມາແມ່ນໂຕນີ້ບັດນີ້. ກະໂຕນັ້ນ ແລ້ວກະໂຕນັ້ນລະ ຈັກໜ້ອຍເຮົາກະມາກິນບັດນີ້. ຊິພາທຸກຄົນເຂົ້າມາເບິ່ງຢູ່ສວນເດີວ່າມີຫຍັງແດ່. ໄກ່ແມ່ຫາກະເກືອ. ຜັກອັນນີ້ບໍ່ວະ ທີ່ນ້ອງມົດຢູ່ໃນຕິກຕັອກເພິ່ນເອົາໄປເກືອໄກ່ຫັ້ນນະ. ຜັກສະລະເອວແມ່ນບໍ່? ລາວເອົາໄປສັບໆໆໃຫ້ນ້ອງໄກ່ກິນແມ່ນບໍ່ທຸກຄົນ? ແມ່ນບໍ່ວະ? ມັນເກືອໄກ່ໄດ້ບໍ່ວະຜັກອັນນີ້? ຈົນໄດ້ມາເຫັນເທີຜິດຫວັງ. ນີ້ໄກ່. ໂອ້ ມີເປັດ ເປັດຍັງເຫຼືອສອງໂຕ. ເຫຼືອຫຼາຍແທ້ວ່າເປັດນີ້ນະ ຍັງສອງໂຕທຸກຄົນ. ເປັດ ຈາກເປັດເປັນ 10 ເປັນ 20 ເຫຼືອສອງໂຕ. ມັນເສຍຊີວິດນະຄະ. ນີ້ ອັນນີ້ແມ່ນບໍ່ມີຫຍັງເດີ. ມີອັນໝາກນາວຢູ່ໃນຫັ້ນກໍຕຶບແທ້ວ່າ ພໍ່ຄືບໍ່ມາຕັດຢູ່ນີ້ເດ້. ທີ່ວ່າຊິເຂົ້າໄປເບິ່ງໜໍ່ ພັດໜໍ່ບໍ່ເຫັນຊ້ຳ ມັນຕຶບ. ໜ້າຈະຂຶ້ນລະ. ໄປ ດຽວຊິພາທຸກຄົນອອກໄປເບິ່ງກົບບັດນີ້ນະ. ຣີວິວທຳມະຊາດທີ່ເຮົາສ້າງຂຶ້ນມາເອງນະຄະ. ປະຕູຍີ່ຫໍ້ຢູໄນເຕັດ ຈັກໜ້ອຍຈັ່ງຊິມາເອົາ. ໄປ ໄປເບິ່ງກົບເຮົາຕໍ່ ແມ່ນບໍ່ວະ? ຜັກອັນນີ້ບໍ່ທຸກຄົນ ທີ່ເຂົາເອົາໄປສັບເກືອໄກ່ແມ່ນບໍ່? ບອກກຸກກິກເດີ ບໍ່ຮູ້ແທ້ໆ. ເອົາອັນນີ້ອອກໄປນຳ ເອົາໄປເຊີໄພແມ່ ເທື່ອແມ່ຕື່ນເຕັ້ນຫັ້ນນະ ກັບເທື່ອແມ່ຕື່ນເຕັ້ນ ວ້າວ ພໍ່ຕັດໃບຂີ້ຫູດມາໃຫ້ເກັດກິນ ວ່າຊີ້ເດ້. ເທື່ອລາວຕື່ນເຕັ້ນ. ທຸກຄົນ ກິກຈະມາຣີວິວລອງເທົ້າກຸກກິກນະຄະ. ນີ້ ລອງເທົ້າຍີ່ຫໍ້ເອັຟຟູນອມມານາຍນຽນນະຄະ ຫາຊື້ໄຫນໄມ່ໄດ້ນະຄະ ຂາດເກືອບເກືອບ. ວ້າຍ ຕາແຫຼມຕົກດິນແລ້ວ. ໃບຂີ້ຫູດ ຫຼືວ່າໃບມະກູດນັ້ນເອງທຸກຄົນ. ພໍ່ ພໍ່ເຮັດເດີນີ້ນະ ເບິ່ງແມ່ ພໍ່ ອີພໍ່ຕັດອັນນີ້ອີແມ່ ຕັດໃບຂີ້ຫູດອີແມ່. ຮະ ຮະ ຢູ່ຂ້າງຕົ້ນກ້ວຍຫັ້ນເດ ບ່ອນຕຶບໆ ມັນລົ້ມຢູ່. ທຸກຄົນ ກໍຄືມີໃບຂອງອັນໝາກຜັກອັນນີ້ຂຶ້ນມາໃໝ່ ແມ່ຕັດທຸກຄົນ ແມ່ຕັດມື້ນັ້ນລະມັນຂຶ້ນໃນມື້ນີ້ນະຄະ. ໂອ້ ມື້ແລງນ້ອງຊິເອົາໄປເຮັດຊຸບກິນ ໄດ້ບໍ່ວະ? ກິກຊິເອົາໄປເຮັດຊຸບຜັກກິນ. ມັນຂຶ້ນແບບງາມແຮງທຸກຄົນ ຂຶ້ນທຸກເບ້ຍເລີຍເດ້ ທຸກອັນຕາມມັນເລີຍນີ້. ຜັກຂະ ບໍ່ ຜັກຂະອະ ນີ້ເຮີ້ຍ ເຮົາຊິພາຄົນໄປເບິ່ງກົບອົບໆ ວ່າໂຕສ່ຳໃດ ຈາກທີ່ເຮົາໄປເອົາມາຕັ້ງແຕ່ມື້ດົນໆ ແມ່ນບໍ່? ພໍ່ເຮັດອັນເດີ ແປງຂີ້ຊາຍ ໜໍ່ໄມ້. ວັນນີ້ມີບລັອກຫຼາຍແລ້ວເນາະ ນີ້ເນາະ. ອັນນີ້ເພິ່ນບໍ່ທັນ ອັນນີ້ບໍ່ຕິດຈອງ ອັນນີ້ບໍ່ໄດ້ມີຄົນຈອງໄວ້ແລ້ວຫວາ? ມີບລັອກໃຫຍ່ບລັອກນ້ອຍພ້ອມເສີບແລ້ວເດີທຸກຄົນ. ນີ້ ຂີ້ຊາຍ ຊາຍ ລົດໃຫຍ່ເຂົາເຂົ້າມາເຮັດອັນນັ້ນແຕກໝົດເນາະ. ຍາມມັນລົດໃຫຍ່ເດ້. ບລັອກດີພ້ອມສົ່ງ. ນີ້ຂີ້ຊາຍທຸກຄົນ ຂີ້ຊາຍນີ້ຕີບລັອກຄັກເລີຍນະ. ຂີ້ຊາຍທີ່ມີຂີ້ຫີນນ້ອຍໆ ປົນນຳທຸກຄົນ. ຕີບລັອກຄັກເພິ່ນວ່າ. ນີ້ ກອງບັກໃຫຍ່ເລີຍເດ້ ມັນເປັນລົດໃຫຍ່ມາ. ນີ້ ມັນລົດ 10 ລໍ້ຄັນໃຫຍ່ໆ ຫັ້ນນະ 10 ລໍ້ບໍ່ 10 ອັນ ເທົ່າໃດລໍ້ບຸ ໂອ້ຍ ແຕກເບິດເລີຍ. ກໍບໍ່ໂທດເຂົາດອກ ເພາະວ່າເຂົາເອົາມາສົ່ງເຮີ. ດຽວເພິ່ນຕີບລັອກແລ້ວເພິ່ນເຮັດອັນນັ້ນເຫຼືອໆ ແລ້ວເພິ່ນກໍເອົາມາເສີບຄືເກົ່າ. ເນາະ. ໃຈເທີພັງ ໄມ່ມີສິ່ງໃດ ເທີກໍກັບມາຍິ້ມໄດ້ ສັນກໍຍິນດີ. ອູ້ ມະເຂືອ ປາດ ຣີວິວເຄື່ອງແບບເອັກຊິກມານາຍເຕ້ເລີຍນະຄະທຸກຄົນ ແບບຄລິບລວມ ຄລິບຈົບໃນຄລິບດຽວ ອ້ອມເຮືອນເລີຍ. ເບິ່ງມະເຂືອແມ ປາດ ຫາກໍຮູ້ວ່າຢູ່ນີ້ມີມະເຂືອ ຄວາມວ່າເລາະເກັ່ງຫັ້ນນະ ເລາະເບິ່ງເຮືອນເກັ່ງຫັ້ນນະ ຮູ້ໄໝ? ປາດ ມະເຂືອ ຫຼາຍແທ້ຫຼາຍວ່າທຸກຄົນ ຮູ້ໄໝ? ອັນນີ້ເປັນມະເຂືອນ້ອຍ ກິນໄດ້ຫວາ? ນີ້ແມ ປາດ ເລືອກແຕ່ຕົ້ນສຸກເລີຍ. ໂລເທົ່າໃດຫວາ ມະເຂືອສຸກນີ້ນະ ທຸກຄົນ? ມະເຂືອສຸກເຮົາເອົາໄປບາຍເຂົ້າໄດ້ບໍ່? ມະເຂືອສຸກ ມະເຂືອສຸກນະຄະ. ວ້າວ ມີໝາກຂຽບນຳ ນີ້ ໂອ້ໂຫ ຜົນລະໄມ້ລ້ອມເຮືອນ ຈິກຫຼາຍແຮງໄງ ມີໝາກຂຽບພ້ອມເດ້ ແລ້ວກໍລຽນຈົນໄປພຸ້ນເລີຍ. ອັນນີ້ກໍຕົ້ນມະເຂືອອີກ ອັນນີ້ ນີ້ ໝາກຂຽບ ໝາກຂຽບ. ໂອ້ ປີນີ້ໜູໜ້າຈະໄດ້ກິນໝາກຂຽບຢູ່ເດ້. ແຕ່ລະປີທີ່ປູກມານະ ຕັ້ງແຕ່ປູກມາຫັ້ນ ສ່ວນຫຼາຍແມ່ນພໍ່ກິກກິນ ກິກບໍ່ທັນເພິ່ນ. ເວລາມັນສຸກນະ ພີ່ນ້ອງມາຢາມຫຼາຍໆແຫຼະ. ນີ້ ປ້າ ພາປີນີ້ໝາກຂຽບເປັນຫຼາຍເນາະ ເຕັມເລີຍ ໝາກຂຽບ ມີບັກນາວອີກ. ປາດ ບໍ່ຢາກໄປໄກລະ ຢ້ານ ຂາສັ່ນໆຊະ. ໄປ ເຮົາກາຍບໍ່ກົບອີກ ເຮົາຣີວິວຜົນລະໄມ້. ໜູມີໝາກໄມ້ເຍີະເດ້ ມາຫຼິ້ນບ້ານໜູນະ. ມີໝາກມ່ວງ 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 ມີໝາກເຂືອ ມີໝາກອັນໃດກໍ ຮ້ອງວ່າໝາກອັນໃດ ລືມແລ້ວເວີຍ. ໝາກຂຽບພ້ອມ ມາເດີ ມາຫຼິ້ນບ້ານກຸກກິກ ມີໝາກພ້າວພ້ອມເດີ ມີໜໍ່ພ້ອມເດີ. ນີ້ ກິກຊິພາທຸກຄົນ ລຽບຮ້ອຍ ລຽບຮ້ອຍ. ນ້ຳ ຄິດວ່າງູຕອດ. ເບິ່ງເດີ ບໍ່ກົບ ເພິ່ນໄຂ່ແນວໃດ ໄຂ່ແນວໃດວະ? ອໍ ໄຂ່ຢູ່ພີ້. ອົບ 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 ອົບ. ອ້າວ ແລ້ວອີ່ແມ່ໃຫ້ອາຫານມັນແນວໃດວະ? ທຳໄມມັນດູໄມ່ໄດ້ວະ? ພໍ່ ມັນເບິ່ງຢູ່ເສີ ພໍ່ ກົບນີ້ນະ ກົບເບິ່ງຢູ່ເສີ ຄືບໍ່ເຫັນ? ອ້າວ ເກືອເຂົ້າມັນເກືອແນວໃດຊັ້ນ? ອ້າວ ເບິ່ງບໍ່ໄດ້ທຸກຄົນ. ເອົາ ເບິ່ງກົບບໍ່ໄດ້ປະເດັນ ໂອ້ຍ ປະເດັນເບິ່ງກົບບໍ່ໄດ້ ເຮັດແນວໃດວະ ເບິ່ງກົບ ຫຼືວ່າກົບມັນກິນແຕ່ປູນວະ ມັນບໍ່ໄດ້ກິນເຂົ້າອະ. ນີ້ ເບິ່ງກົບບໍ່ໄດ້ຊ້ຳເວີຍ. ກົບມີອີ່ຫຍັງບໍ່ຄ່ອຍຫຼາຍຢູ່ເຮືອນ ມີແຕ່ແນວກິນ ເປັດໄກ່ກໍມີ ແມ່ວ່າຕ້ອງຊື້ ຜັກກໍມີ ອັນໃດກໍມີ ຄົບແບບທຳມະຊາດອ້ອມເຮືອນເລີຍ. ອັນນີ້ຫັ້ນກໍເປັນໝາກກະຖິນ ຂຶ້ນຕາມທຳມະຊາດ. ອັນນີ້ແມ່ນໝາກພ້າວ. ວ້າຍ ແມ່ ລຸງມີຂ່າວຮ້າຍມາບອກອີ່ແມ່. ລຸງມີຂ່າວຮ້າຍມາບອກອີ່ແມ່. ອີ່ພໍ່ຕັດຫຍ້າຫັ້ນນະ ອີ່ພໍ່ ມາໃກ້ໆອີ່ແມ່ກ່ອນ. ອີ່ພໍ່ຕັດຫຍ້າ ຕັດຕົ້ນນັ້ນ ຕົ້ນໃບຂີ້ຫູດ. ຕາຍ ແມ່ກໍໄປທາງອ້ອມໄວ້ເຮີລະ. ລົ້ມຕິ ກໍໄດ້ເນາະ ທາງອ້ອມແລ້ວກໍເອົາຫຼັກໄປປັກໄວ້ ອັນຄວາມວ່າຢ້ານເພິ່ນຕັດຫັ້ນນະ. ເຈົ້າຖາມວ່າຢູ່ແຖວໃດເຈົ້າ? ແມ່ປ້ອມ ເອົາ ຂອງແມ່ປ້ອມບັກ ປ້າບັກຫຼາຍແລ້ວເນາະ. ບັກຫຼາຍ ວ່າຫຍ້າເຖິງແມ່ກໍຊິບັກ ແມ່ປ້ອມບັກເອງ. ບໍ່ວ່າ ໂຕຂຶ້ນເທິງຫັ້ນນະ ໂອ້ ຂຶ້ນ ປາດ ແມ່ປ້ອມຂຶ້ນບັກເອງເລີຍ. ຂອງແທ້ຂະໜາດ ຂອງແທ້ແທ້ນີ້ຫວາ ກໍເຮົາຜູ້ຊາຍກໍເຮົາເດ້. ຜົວກໍຢູ່ນຳເຮົາເນາະ ເມຍກໍຢູ່ນຳເຮົາ ຕ້ອງເຮັດແຫຼະ ໄດ້ທຸກຢ່າງນະ ຜູ້ຍິງກໍຄັນຢາກເຮັດ ຄັນຢາກເຮັດເລີຍເຮັດ ເຮັດຈ້າ ແຕ່ວ່າບໍ່ເຮັດ ບໍ່ຢາກເຮັດ ແລ້ວກໍເຮັດບໍ່ເປັນ. ແມ່ປ້ອມໃຊ້ຄັນໄດຂຶ້ນກ່ອນຫວາ? ໄມ້ ຄັນຝົນມັນຕົກແດ່ ບໍ່ ນ ຈະເລືອກ ຈະເລືອກ ຕົກ ຕົກ. ປ້າ ວ່າຄລິບໃນຫັ້ນຕິດລິຂະສິດ. ຕິດ ລົງບໍ່ໄດ້. ຕົ້ນໄມ້ຕົ້ນນ້ອຍໆ ບັກເອົາໝົດສົ້ມ ຕິດ. ແມ່ປ້ອມຂຶ້ນມໍສູງຂະໜາດນີ້ບໍ່ຕິດ ບໍ່ຕິດນີ້ກໍເງືດແລ້ວຕິ. ຂະໜາດເຮົາເອົາຕົ້ນໝົດສົ້ມຕົ້ນສ່ຳນີ້ໜຶ່ງຍັງຕິດລິຂະສິດລະ. ແມ່ປ້ອມຢູ່ທາງພຸ້ນ. ເອົາ ແມ່ປ້ອມກັບມາເຮັດຊ່ອງຄືນແລ້ວຫວາ? ອໍ ຊ່ອງນ້ອງປານ ນ້ອງປານ Channel ໄປຕິດຕາມເດີທຸກຄົນ. ເອົ້າ ສົມພໍມື້ນັ້ນແມ່ປ້ອມໃຫ້ນ້ອງປານປິດຄລິບ ເປີດຄລິບເນາະ. ຜູ້ຕິດຕາມເທົ່າໃດລະ? ຜູ້ຕິດຕາມເທົ່າໃດລະ? 87 ຄົນ. ຊ່ອງເກົ່າແມ່ປ້ອມບໍ່ໄດ້ລະຫວາ? ໄດ້ແຕ່ມັນຍາກ. ອໍ ກໍເຮັດຕໍ່ກໍຍັງໄດ້ ອໍ ໄດ້ແຕ່ນັບໜຶ່ງອີກ ແຕ່ຜູ້ຕິດຕາມຍັງຢູ່ຄືເກົ່າ ເພາະແຕ່ວ່າຊົ່ວໂມງ ຜູ້ຕິດຕາມຈະນັບໜຶ່ງໃໝ່ ສົມມຸດວ່າ 1000 ກໍຊິແມ່ນ 1800 ນີ້ ບວກກັບເກົ່າ ມັນຈະນັບໜຶ່ງໃຫ້ເຮົາໃໝ່ກໍ ແຕ່ວ່າຜູ້ຕິດຕາມກັບຊົ່ວໂມງນັ້ນມັນຈະນັບໃຫ້ເຮົາໃໝ່ເລີຍ. ອໍ ຜູ້ຕິດຕາມເກົ່າມັນຈະຢູ່ຄືເກົ່າ ແຕ່ວ່າຊົ່ວໂມງມັນເຂົາຈະຕັດອອກ. ບໍ່ຕັດ ແຕ່ວ່າເຂົາຈະບວກເພີ່ມເຂົ້າ 4000 ສົມມຸດ 6 ຊົ່ວໂມງຂອງເຮົາມີ 50 ຊົ່ວໂມງແລ້ວເນາະ ມັນກໍເປັນ 4050 ສິ 4050. ສົມມຸດວ່າອີກ 1000 ເນາະ ຖ້າມີ 500 ກໍເປັນ 1500. ເທົ່າກັບເລີ່ມໜຶ່ງໃໝ່ເນາະ. ປາດ ໝາກມ່ວງ ໂຕນີ້ ໂທລະສັບເທມາ ໂຕນີ້ມັນຂຽວເບິ່ງໄປເນາະແມ່ເນາະ. ແພງໂພດ ມັນໂທລະສັບເຮົາໂລດໂລນີ້ ແຕກໝົດລະ. ຊື້ມັນ ຊື້ອັນທີ່ເຮັດອັນເຂດຂາຍເຄື່ອງເດ້. ແລ້ວນີ້ມັນເຮັດຍາກໂພດ ມື້ໜຶ່ງເຮັດບໍ່ຜ່ານ ຍາກເສຍເງິນ. ເອົາ ເຊົາຂາຍແລ້ວບັດນີ້. ຈະໄປຂາຍ ນັ່ງຂາຍເອົາ ແລ້ວເຂົາເລີຍ ມັນຕ້ອງໄດ້ອັນນັ້ນເນາະ ມັນກໍໄດ້ດູແລເພດ. ດີແມ່ ໜ່ວຍໜຶ່ງນະ ອາ ຈັບດູຊິແມ່ນນີ້. ບໍ່ມີປັນຍາ ມັນບໍ່ເຖິງ. ເອົາວະ ອັນເພດຂາຍເຄື່ອງ ຍິງແອັດ ຍິງ ຄວາມໝາຍຍິງແອັດ ຍິງໃຫ້ຄົນມາເບິ່ງເຮົາຊື້ເຄື່ອງ ເອົາມາຄົນເຂົ້າມາເບິ່ງ ແຕ່ວ່າຄັນ ດູແລອັນເພດອີກ ເດືອນໜຶ່ງເທົ່າໃດ 9 ເກືອບ ເສຍກັບເສຍນະ ກຳໄລໄປເບິດເລີຍ ຖ້າໄດ້ຂາຍກໍ ຄັນເຄື່ອງເຮົາໄດ້ຂາຍໜ້ອຍ ເຮົາກໍຂາຍ ຂາຍແອັດ ຊ່ວງເຮັດວຽກນີ້ເອົາເຄື່ອງອັນນັ້ນມາຂາຍແດ່ ຫຼືວ່າເປົາໜຶ່ງຖືກໆ ເທື່ອຫຼາຍ. ແລ້ວເຂົາກໍຢາກເອົາມາຢູ່ ທຸກຄົນ ກິກພາທຸກຄົນມາເບິ່ງກົບ. ເມື່ອກີ້ນີ້ພໍ່ບໍ່ທັນເປີດອ່າງ ແຕ່ວ່າຕອນນີ້ພໍ່ຫັ້ນເປີດອ່າງແລ້ວຕອນນີ້. ເອົານ້ຳ ເອົານ້ຳອັນນີ້ເຈັບໆເນາະ. ນີ້ ໂຕໃດ? ມັນເຖົ້າແລ້ວຕິ. ມີກົບ ເບິ່ງຫົວອອກດູ. ມັນໃຫຍ່ໆກວ່າໝູ່ເດີ ພວກນັ້ນນະ. ມັນໄປຢູ່ພຸ້ນໝົດເນາະ. ໂຕນັ້ນນະເນາະ ບໍ່ມີເຫຍື່ອເນາະພໍ່ເນາະ. ຕັ້ງຄໍຈຶກຢູ່ຫັ້ນທຸກຄົນ. ໂອ້ຍ ເອົາໄປກິນເລີຍບໍ? ນີ້ ແລ້ວ ເກືອມື້ລະກຳໜຶ່ງຫວາພໍ່ ມັນບໍ່ຕາຍຫວາ? ບໍ ລ້ຽງມານີ້ຕາຍຈັກໂຕລະ? ເອົາມາ 100 ຕາຍເປັນ 100. ເອົາມາ 150 ຕາຍເປັນ 100 ເຫຼືອປະມານ 50-60 ໂຕນີ້ແຫຼະທຸກຄົນ. ແຕ່ກະຖ້າມັນເປັນກິນນີ້ກະ ໂອ້ ຫຼາຍເຕີບເດ້. ຍັງອີກດົນຢູ່ເນາະພໍ່ເນາະ ພໍດີດຳນາພຸ້ນບໍ່ເນາະ. ກາຍບໍ່ຈັກຫັ້ນ. ປາດ ກິກໄປເອົາຕັ້ງແຕ່ຕອນກິກກຳລັງເລີ່ມເສັງ. ຕອນນີ້ຍັງບໍ່ທັນໄດ້ກິນ. ກະບຶດດຽວນີ້ແຫຼະ ເສັງເດືອນ 5 ນີ້. ນີ້ລະ ນີ້ເດືອນ 6 ເນາະ. ແລ້ວທຸກຄົນ ກິກໄປເອົາແຕ່ເດືອນ 5 ເດືອນ 5 ກະບຶດດຽວໜຶ່ງເນາະ. ໄປທຸກຄົນ ດຽວກິກໄປກ່ອນຄລິບນີ້ທຸກຄົນ. ມື້ນີ້ຣີວິວລອບສວນ ລອບອ້ອມເຮືອນວ່າມີອັນໃດແດ່ທຸກຄົນ. ກໍຄືມີແຕ່ອັນເປັນຕາກິນທັງນັ້ນເລີຍທຸກຄົນ. ດຽວຄລິບນີ້ກິກໄປກ່ອນເດີທຸກຄົນເດີ. ເຈີກັນໃນຄລິບວິດີໂອໜ້າເນາະ. ບາຍບາຍ.